ນີ້ແມ່ນວິທີການແພັກຕົ້ນໄມ້ເນາະ ເພື່ອຝາກນຳຂົນສົ່ງ ສົ່ງທາງໄກ ເພື່ອໃຫ້ຮັບປະກັນຄຸນນະພາບ ເພື່ອບໍ່ໃຫ້ຕົ້ນໄມ້ນັ້ນຫ່ຽວເນາະ. ດອກທອງອຸໄລງາມໆເດີ. ເສຍເວລາໜ້ອຍດຽວເນາະ ແຕ່ວ່າຮັບປະກັນຄຸນນະພາບ. ສອງຊັ້ນ ຢາງສອງຊັ້ນ. ຫຼັງຈາກໃສ່ຖົງຢາງແລ້ວແລ້ວ ມັນໃຊ້ເຊືອກຟາງເນາະ. ອຽງລົງມາລຸ່ມເນາະ. ບໍ່ໃຫ້ຕົ້ນໄມ້ນີ້ສັ່ນຄອນເນາະ ລະຫວ່າງເບົ້າກັບຕົ້ນໄມ້ ບໍ່ໃຫ້ກະທົບກະເທືອນເຖິງຮາກ. ເອົາແກ້ວຮອບໜຶ່ງເນາະ. ຖືວ່າສຳເລັດເນາະ. ເວລາເຮົາຈັບເຮົາຫິ້ວກໍຖືວ່າບໍ່ຕ້ອງຫ່ວງເບົ້າວ່າມັນຈະຫຼຸດລົງເນາະ ຕົ້ນໄມ້. ຂອບໃຈສຳລັບການຮັບຊົມເດີ.